ການສາມັກຄີພີ່ນ້ອງ ບໍ່ມີພົມແດນທຸກຄົນເອີຍເນາະ. ຂອບໃຈ ແລະ ຂອບຄຸນທີມງານໜ່ວຍກູ້ໄພຈາກຕ່າງປະເທດ, ຈາກປະເທດໄທ ແລະ ປະເທດຟິນແລນ ພີ່ນ້ອງເອີຍເນາະ ທີ່ອຸດສ່າເສຍສະຫຼະ, ເສຍເວລາ ຫຼືວ່າສ່ຽງຊີວິດຕົວເອງ ມາຊ່ວຍເຫຼືອທັງເຈັດຊີວິດທີ່ຕິດພາຍໃນຖ້ຳໃນຄັ້ງນີ້ ພີ່ນ້ອງເອີຍເນາະ. ນີ້ຄືຄວາມພາກພູມໃຈທີ່ຄົນໄທມີໃຫ້ກັບຄົນລາວ ພີ່ນ້ອງເອີຍເນາະ. ຄົນລາວເຮົານີ້ພີ່ນ້ອງ ເປັນຄົນທີ່ແບບວ່າມີຈິດໃຈ ແບບວ່ານ້ຳໃຈດີເນາະພີ່ນ້ອງເນາະ. ເຖິງແມ້ວ່າຄົນໄທຈະເປັນຄົນຕ່າງຊາດຕ່າງຖິ່ນເນາະພີ່ນ້ອງເນາະ, ເຂົາມາຊ່ວຍເຫຼືອຄົນລາວເຮົາ, ແຕ່ທາງການລາວເຮົາ ຫຼືວ່າເຈົ້າໜ້າທີ່ກູ້ໄພລາວເຮົາ, ພໍ່ແມ່ພີ່ນ້ອງປະຊາຊົນຄົນລາວເນາະ, ລວມທັງອິນຟູຫຼາຍໆຄົນພີ່ນ້ອງເອີຍເນາະ, ເຂົາໃຫ້ການຕ້ອນຮັບສະໜັບສະໜູນທີມໜ່ວຍກູ້ໄພຄົນໄທ ແລະ ນັກດຳນ້ຳຈາກປະເທດຟິນແລນຢ່າງດີພີ່ນ້ອງເອີຍເນາະ. ຂໍຊົມເຊີຍພີ່ນ້ອງ ແລະ ຂໍຂອບໃຈພວກເຈົ້າຫຼາຍໆ ທີ່ໃຫ້ການສະໜັບສະໜູນທີມໜ່ວຍກູ້ໄພປະເທດໄທທຸກຄົນເລີຍເນາະ, ຕ້ອນຮັບເປັນຢ່າງດີເນາະທຸກຄົນ. ທຸກຄົນເຊື່ອບໍ່ວ່າ ຂະເໝນເຫັນພາບແບບນີ້ທຸກຄົນເລີຍເນາະ, ຂະເໝນມັນຢູ່ບໍ່ໄດ້ເດ້ພີ່ນ້ອງ, ມັນດີ້ນພີ່ນ້ອງ. ຂະເໝນຢູ່ບໍ່ໄດ້ ມັນດີ້ນ, ມັນທົນເຫັນພາບແບບນີ້ບໍ່ໄດ້, ທົນເຫັນພາບບັນຍາກາດໄທລາວຮັກແພງກັນ ເຊີດຊູຊ່ວຍເຫຼືອຊຶ່ງກັນແລະກັນບໍ່ໄດ້ພີ່ນ້ອງເອີຍເນາະ. ມັນອອກມາວ່າ, ມັນອອກມາຕອບໂຕ້, ມັນອອກມາແຊະວ່າຄົນລາວນີ້ຈາເຊີດຊູຄົນໄທ, ຍ້ອງຍໍຄົນໄທພີ່ນ້ອງເອີຍເນາະ. ຂ້ອຍຂໍບອກຕົງນີ້ພີ່ນ້ອງເອີຍເນາະ, ພວກຂະເໝນ ມັນຈະວ່າໄທຫຼືດ່າໄທພີ່ນ້ອງ, ໃນຖານະຂ້ອຍເປັນຄົນລາວ, ຂ້ອຍຂໍປົກປ້ອງສັກສີຄົນໄທທຸກຄົນ ຈາກໃຈຈິງຈາກໃຈແທ້ພີ່ນ້ອງເອີຍເນາະ. ຂ້ອຍຮັກປະເທດໄທ ແລະ ຂ້ອຍຢູ່ປະເທດໄທ, ຂ້ອຍທຳງານຫາເງິນລ້ຽງຊີບ ລ້ຽງຄອບຄົວໄດ້ກໍເພາະປະເທດໄທພີ່ນ້ອງເອີຍເນາະ, ແລະ ຄົນໄທກໍດີກັບຄົນລາວ. ນີ້ຄືຄວາມເປັນຈິງພີ່ນ້ອງເອີຍເນາະ, ແລະ ພວກເຂົາເຫຼົ່ານີ້ຄືທີມຮີໂຣຂອງຄົນລາວ. ຂະເໝນຈົ່ງເບິ່ງໄວ້, ເຫັນບໍ່? ບໍ່ຕ້ອງອິດສາ ແລະ ບໍ່ຕ້ອງມາແຊະມາວ່າໃຫ້ກັບຮີໂຣຂອງພວກຂ້ອຍ. ນີ້ຄືຄວາມເປັນຈິງພີ່ນ້ອງເອີຍເນາະ, ຮີໂຣຄົນລາວຫຼາຍໆຄົນທຸກຄົນ. ຂໍຂອບຄຸນຄົນໄທທີ່ມາຊ່ວຍເຫຼືອໃນຄັ້ງນີ້ເນາະພີ່ນ້ອງ. ການສາມັກຄີ